ສະບາຍດີ. ຖືວ່າຫ່າງເຫີນກັນໄປສັກພັກໜຶ່ງແລ້ວເນາະ ບໍ່ໄດ້ມາເຮັດວິດີໂອສອນກ່ຽວກັບການນຳໃຊ້ Stata ບໍ ຫຼືວ່າ SPSS ບໍ ຫຼືວ່າ Excel ເຂົ້າໃນການເຮັດການວິໄຈ. ມື້ນີ້ເຮົາມາສືບຕໍ່ການແຕ້ມຮູບກຣາຟເນາະ ການແຕ້ມຮູບກຣາຟ ເຊິ່ງເຮົາຈະເບິ່ງກັນໃນການນຳໃຊ້ຮູບ bar chart ກັບຮູບ pie chart ວ່າຈະນຳໃຊ້ຕົວໃດດີເນາະ ຮູບ bar chart ຕົວນີ້ກັບຮູບ pie chart ຕົວນີ້. ເຮົາຈະມາເບິ່ງແຕ່ສອງອັນນີ້ວ່າເຮົາຈະໃຊ້ອັນໃດດີກັບຂໍ້ມູນຂອງເຮົາ. ຈາກທີ່ເຮົາເຄີຍໄດ້ເຮັດມາໃນວິດີໂອກ່ອນໜ້ານັ້ນວ່າ ເຮົາໄດ້ແລ່ນຕາຕະລາງອອກມາເປັນແບບນີ້ແລ້ວເນາະ ເຮົາໄດ້ແລ່ນຕາຕະລາງອອກມາເປັນແບບນີ້ແລ້ວ ຈາກນັ້ນເຮົາຈະເອົາໄປແຕ້ມຮູບກຣາຟ ແລ້ວເຮົາຈະເລືອກຮູບກຣາຟໃດມາແຕ້ມ ມັນຈຶ່ງເໝາະສົມ. ເຮົາຈະໃຊ້ຮູບ bar chart ຫຼືຮູບ pie chart ຕົວໃດມັນຈະເໝາະສົມກວ່າກັນ. ມາເບິ່ງກັນເລີຍວ່າເຮົາຈະໃຊ້ຕົວໃດດີ. ຖ້າເຮົາມາເບິ່ງໃນ Excel ເວລາເຮົາຄລິກໃສ່ຮູບແບບນີ້ ແລ້ວມັນຈະບອກວ່າເຮົາຄວນຈະໃຊ້ຮູບນີ້ໃນເມື່ອໃດ. ຕົວຢ່າງໃນທີ່ນີ້ແມ່ນເຮົາມາຄລິກໃສ່ຮູບ bar chart ເນາະ ເຮົາເອີ້ນທົ່ວໄປ ເຮົາຈະເອີ້ນວ່າ bar chart ແຕ່ວ່າໃນທາງ Excel ເຂົາຈະໃສ່ຊື່ສະເພາະຂອງມັນກໍຄື cluster column ເນາະ ຫຼືວ່າເຮົາເອີ້ນງ່າຍໆກໍຄື bar chart ນັ້ນເອງ. ແລະ ເຂົາເຈົ້າກໍຈະອະທິບາຍແຈ້ງຢູ່ນີ້ວ່າ ຮູບນີ້ເນາະ ຈະໃຊ້ກັບ ຮູບນີ້ຈະໃຊ້ກັບຂໍ້ມູນທີ່ວ່າມີສອງສາມປະເພດເນາະ ທີ່ເຮົາຕ້ອງການຈະປຽບທຽບ. ຮູບນີ້ຈະໃຊ້ກໍຕໍ່ເມື່ອເຮົາມີຂໍ້ມູນຢູ່ສອງສາມປະເພດ ແລະ ເຮົາຕ້ອງການປຽບທຽບຄ່າຂອງມັນໃສ່ກັນ ແລະ ຈະໃຊ້ຮູບນີ້ ໃນເມື່ອເລື່ອງການລຽງລຳດັບຂອງມັນບໍ່ມີຄວາມສຳຄັນຫຍັງ ຫຼືວ່າບໍ່ມີຜົນຕໍ່ການລຽງລຳດັບ ກໍຄືການລຽງລຳດັບແຕ່ນ້ອຍຫາໃຫຍ່ ຫຼືວ່າແຕ່ໃຫຍ່ຫານ້ອຍ ມັນບໍ່ມີຄຸນຄ່າຫຍັງເລີຍ. ສຳລັບຜູ້ໃດທີ່ເຄີຍຕິດຕາມເພຈນີ້ມາຕັ້ງແຕ່ຕົ້ນ ກໍຄົງຈະຮູ້ແລ້ວວ່າຂໍ້ມູນປະເພດໃດທີ່ເວລາເຮົາລຽງລຳດັບແລ້ວມັນບໍ່ມີຄວາມໝາຍຫຍັງເລີຍ. ຕົວຢ່າງເຊັ່ນວ່າ ຜູ້ຊາຍກັບຜູ້ຍິງ ເຮົາຈະເອົາຊາຍຂຶ້ນກ່ອນ ຫຼືວ່າເອົາຍິງຂຶ້ນກ່ອນ ກໍບໍ່ມີຄວາມໝາຍຫຍັງ. ແລະ ມາເບິ່ງຕໍ່ໄປເບິ່ງວ່າຮູບ pie chart ມັນຊິວ່າຫຍັງ ມັນຊິອະທິບາຍວ່າຈັ່ງໃດ ຮູບ pie chart. ຮູບ pie chart ຮູບ pie chart ມັນບອກວ່າຈະໃຊ້ຮູບນີ້ເພື່ອສະແດງສັດສ່ວນທັງໝົດ. ໃຊ້ຮູບນີ້ໃນເມື່ອຜົນບວກທັງໝົດຂອງມັນເທົ່າກັບ 100 ແລ້ວກໍຮູບນີ້ມັນຕ້ອງບັນຈຸແຕ່ສອງສາມປ່ຽງເທົ່ານັ້ນ. ຖ້າຫາກວ່າມັນມີຫຼາຍປ່ຽງ ຈະເຮັດໃຫ້ການສັງເກດຍາກ ເຮັດໃຫ້ການສັງເກດໄດ້ຍາກເນາະ. ສະນັ້ນ ເວລາໃຊ້ຮູບ pie chart ເຮົາຈະໃຊ້ກໍຕໍ່ເມື່ອຂໍ້ມູນ ເວລາເຮົາເອົາແຕ່ລະປ່ຽງນັ້ນມາບວກໃສ່ກັນ ມັນຕ້ອງເທົ່າກັບ 100 ແລະ ຖ້າຫາກວ່າຢູ່ໃນຊາດນັ້ນມັນມີຫຼາຍປ່ຽງເກີນໄປ ກໍບໍ່ຈຳເປັນຕ້ອງແຕ້ມໃສ່ຮູບໂຕນີ້ ເພາະວ່າຈະເຮັດໃຫ້ເຮົາສັງເກດໄດ້ຍາກ. ມາເບິ່ງກັນ ກັບຂໍ້ມູນຂອງເຮົາວ່າເຮົາຈະໃຊ້ຮູບໃດດີມາແຕ້ມ. ສຳລັບຕາຕະລາງທຳອິດ ເຮົາຈະເຫັນວ່າແມ່ນຕາຕະລາງຂອງເພດ. ຢູ່ໃນນີ້ມັນຈະມີຢູ່ສອງອັນ ກໍຄືມັນຈະມີຢູ່ສອງປະເພດຍ່ອຍ ກໍຄືຊາຍກັບຍິງ ແລ້ວກໍມີຈຳນວນ ແລ້ວກໍມີສ່ວນຮ້ອຍ. ບັດນີ້ເຮົາລອງມາເບິ່ງວ່າໃນຕາຕະລາງໂຕນີ້ ເຮົາຈະໃຊ້ຮູບ bar chart ດີ ຫຼືວ່າເຮົາຈະໃຊ້ຮູບ pie chart ດີ. ລອງມາເບິ່ງຄ່າວໆເບິ່ງເນາະ ມັນຈະເປັນຈັ່ງຊີ້. ໂຕນີ້ຈະເປັນຊາຍ ໂຕນີ້ຈະເປັນຍິງ ແລ້ວກໍໂຕນີ້ຈະເປັນລວມ. ສ່ວນໂຕນີ້ຟາກຊ້າຍ ໂຕນີ້ຈະເປັນໂຕລວມ ໂຕນີ້ຈະເປັນຊາຍ ໂຕນີ້ຈະເປັນຍິງ. ແລະ ບັດນີ້ເຮົາລອງມາເບິ່ງວ່າ ເວລາທີ່ເຮົາຈະໃຊ້ແຕ້ມຮູບໂຕນີ້ ເຮົາຄວນຄຳນຶງເຖິງຫຍັງກ່ອນ? ສິ່ງທຳອິດເລີຍ ເວລາເຮົາຈະແຕ້ມຮູບເນາະ ເຮົາຄວນຄຳນຶງກ່ອນໂລດວ່າເຮົາຈະໃຊ້ໂຕຄວາມຖີ່ໂຕນີ້ໄປແຕ້ມບໍ່ ຫຼືວ່າເຮົາຈະໃຊ້ໂຕເປີເຊັນໂຕນີ້ໄປແຕ້ມ. ອັນນີ້ແມ່ນສຳຄັນຢ່າງຍິ່ງໃນການທີ່ເຮົາຈະແຕ້ມຮູບ. ຫຼາຍຄົນອາດຈະບອກວ່າ ເຮົາອາດຈະໃຊ້ໂຕຄວາມຖີ່ນີ້ໄປແຕ້ມ ຫຼືເຮົາຈະໃຊ້ສ່ວນຮ້ອຍໄປແຕ້ມ ມັນກໍບໍ່ມີຫຍັງແຕກຕ່າງກັນ ເພາະວ່າສ່ວນຮ້ອຍມັນກໍຄິດໄລ່ມາຈາກຄວາມຖີ່ຂອງມັນ. ແຕ່ຖ້າຫາກວ່າເຮົາເບິ່ງໃນແງ່ຂອງການປຽບທຽບ ເພາະວ່າເຮົາແຕ້ມຮູບແມ່ນເຮົາຕ້ອງການປຽບທຽບໃຫ້ມັນເບິ່ງງ່າຍ ເຂົ້າໃຈງ່າຍ. ສະນັ້ນ ການທີ່ເຮົາຈະແຕ້ມຮູບ ມີຜູ້ຊ່ຽວຊານຫຼາຍຄົນ ເຂົາເຈົ້າແນະນຳໃຫ້ໃຊ້ເປີເຊັນໂຕນີ້ໄປແຕ້ມ ໃຊ້ເປີເຊັນນີ້ໄປແຕ້ມ. ຍ້ອນຫຍັງ? ເພາະວ່າສົມມຸດວ່າມີ ຈາກຕາຕະລາງໂຕນີ້ຄືເກົ່າ ແຕ່ຜົນມັນແຕກຕ່າງກັນ. ສົມມຸດວ່າຢູ່ໃນນີ້ເພດຊາຍມີແຕ່ 10 ຄົນເນາະ, ເພດຊາຍມີແຕ່ 10 ຄົນ. ເພດຊາຍມີແຕ່ 10 ຄົນ. ແບບນີ້ ແລ້ວຖ້າຫາກວ່າເຮົາເອົາຈຳນວນນີ້ໄປແຕ້ມເປັນຮູບກຣາຟ ສິ່ງທີ່ມັນຍາກກໍຄື ເວລານີ້ຖານຂອງເຮົາສູງສຸດຈະເປັນ ເຮົາຈະທຽບໃສ່ 180 ແລະ ຕົວໜຶ່ງຈະຢູ່ທີ່ນ້ອຍໆແບບຊີ້ ຕົວໜຶ່ງສູງໆແບບຊີ້. ມັນຍາກຕໍ່ການປຽບທຽບ. ຖ້າຫາກວ່າເຮົາໃຊ້ສ່ວນຮ້ອຍໄປແຕ້ມ, ຖ້າຫາກວ່າເຮົາໃຊ້ສ່ວນຮ້ອຍແຕ້ມ, ຖານຂອງມັນຈະເປັນ 100 ເນາະ, ຖານຂອງມັນຈະເປັນ 100 ແລະ ເຮົາຈະປຽບທຽບລະຫວ່າງ 0 ໄປຫາ 100 ເທົ່ານັ້ນ, ຈະບໍ່ແມ່ນ 0 ຫາ 100 ປາຍແບບນີ້. ແລະ ຈາກຕົວນີ້ເຮົາຈະເຫັນໄດ້ງ່າຍວ່າ ຈາກ 100 ຕົວນີ້ ແລ້ວມັນກວມຈັກເປີເຊັນຈາກ 100% ແລະ ຕົວນີ້ຈາກ 100% ກວມຈັກເປີເຊັນເນາະ. ເຮົາຈະເບິ່ງໄດ້ງ່າຍ ຖ້າຫາກວ່າເຮົາເບິ່ງຈາກເປີເຊັນ. ແລະ ອາດຈະມີຄົນຖາມວ່າ ລະຫວ່າງຮູບຕົວນີ້ມັນແຕກຕ່າງຫຍັງກັນ? ສິ່ງທີ່ແຕກຕ່າງກໍຄື ຕົວນີ້ມັນຈະທຽບໃສ່ 100% ສູງສຸດຂອງມັນຮອດແຕ່ 100% ນະ, ແຕ່ຮູບນີ້ມັນເກີນ 100 ໄປ ເພາະວ່າເຮົາໃສ່ຈຳນວນເຂົ້າໄປ. ແລະ ອັນນີ້ແມ່ນຕົວເລກນ້ອຍໆທີ່ເຮົາສາມາດເບິ່ງເຫັນໄດ້. ຖ້າຫາກວ່າເປັນຕົວເລກໃຫຍ່ກວ່ານີ້ເນາະ ມັນອາດຈະເບິ່ງຍາກໄປກວ່ານີ້. ສະນັ້ນ ຂ້າພະເຈົ້າຈຶ່ງແນະນຳໃຫ້ມາໃຊ້ເປັນເປີເຊັນ. ເວລາເຮົາຈະແຕ້ມຮູບ ໃຫ້ຄິດໄລ່ເປັນເປີເຊັນກ່ອນ ແລ້ວເຮົາຈຶ່ງມາແຕ້ມຮູບໃສ່ ມັນຈະເບິ່ງໄດ້ງ່າຍກວ່າ ສົມທຽບໄດ້ງ່າຍກວ່າເນາະ. ແຕ່ຖາມວ່າເຮົາຈຳເປັນທີ່ຕ້ອງຄິດໄລ່ເປັນເປີເຊັນສະເໝີບໍ່ ຫຼືວ່າເຮົາຈຳເປັນທີ່ວ່າຕ້ອງໃຊ້ແຕ່ຄວາມຖີ່ນັ້ນມາແຕ້ມຮູບສະເໝີບໍ່ ແລະ ອັນໃດຜິດອັນໃດຖືກເນາະ? ອັນນີ້ເຮົາກາລັນຕີໃຫ້ບໍ່ໄດ້ວ່າຕົວນີ້ແຕ້ມໃສ່ສ່ວນຮ້ອຍເທົ່ານັ້ນຈຶ່ງຈະຖືກຕ້ອງ 100%. ຖ້າບໍ່ແຕ້ມໃສ່ສ່ວນຮ້ອຍ ຖ້າບໍ່ເອົາສ່ວນຮ້ອຍໄປແຕ້ມແລ້ວມັນຈະຜິດ, ເຮົາກໍເວົ້າແນວນັ້ນບໍ່ໄດ້ເນາະ. ມັນຂຶ້ນຢູ່ກັບສະຖານະການ, ຂຶ້ນຢູ່ກັບວ່າເຈົ້າຕ້ອງການສະແດງຂໍ້ມູນຕົວນັ້ນໃນຮູບແບບໃດ. ແຕ່ວ່າໂດຍສ່ວນໃຫຍ່ເຂົາເຈົ້າແນະນຳໃຫ້ໃຊ້ເປີເຊັນໄປແຕ້ມ. ເພາະຫຍັງ? ເພາະງ່າຍຕໍ່ການປຽບທຽບເທົ່ານັ້ນເອງເນາະ. ຢາກໃຫ້ເຂົ້າໃຈງ່າຍໆແບບຊັ້ນ. ແລ້ວບາດນີ້ກັບຄືນເຂົ້າມາຫາຕາລາງຂອງເຮົາ. ຈາກຕົວນີ້ເຮົາຈະໃຊ້ຮູບໃດດີເພື່ອຈະແຕ້ມຮູບເນາະ? ຈາກຕາລາງຕົວນີ້ ເຮົາມາເບິ່ງຈາກເງື່ອນໄຂສອງເງື່ອນໄຂເມື່ອກີ້ທີ່ບອກໄປເມື່ອກີ້ເນາະ. ເງື່ອນໄຂສອງເງື່ອນໄຂທີ່ເຮົາຫາກໍເວົ້າໄປເມື່ອກີ້ນີ້ ນີ້ ລະຫວ່າງຮູບວົງມົນເນາະ, ຖ້າເຮົາເອົາ ຈະໃຊ້ຕົວນີ້ກໍຕໍ່ເມື່ອເພື່ອໃຫ້ສະແດງ ຈະໃຊ້ຮູບ pie chart ເນາະ ເພື່ອສະແດງສັດສ່ວນທັງໝົດຂອງມັນເນາະ, ແລ້ວກໍໃຊ້ຮູບ cluster column ນີ້ເພື່ອປຽບທຽບຄ່າຂອງແຕ່ລະປະເພດຂອງມັນ. ເຮົາຈະເຫັນຢູ່ນີ້ ເບິ່ງງ່າຍໆຈາກນີ້ເລີຍ ຮູບ column cluster column ມັນຈະມີສອງອັນ ສອງອັນແບບຊີ້. ອັນນີ້ກໍຄືຕ້ອງການປຽບທຽບສອງປະເພດໃສ່ກັນ. ແຕ່ຮູບຂອງ pie chart ມັນຈະມີປະເພດດຽວ. ສະນັ້ນເວລານີ້ເຮົາມາເບິ່ງວ່າຂໍ້ມູນຂອງເຮົາ ເຮົາຄວນຈະໃຊ້ເປັນ pie chart ຫຼືເປັນ bar chart. ເອົາລະ ບາດນີ້ເຮົາມາເລີ່ມແຕ້ມຮູບນຳກັນເລີຍ. ທຳອິດໃຫ້ເຮົາສ້າງ worksheet ໃໝ່ຂຶ້ນມາກ່ອນ. Worksheet ນີ້ເຮົາຈະຕັ້ງຊື່ໃຫ້ເປັນ pie chart ຫຼືຈະຕັ້ງຊື່ເປັນແນວໃດກໍຕາມ, ແຕ່ເປົ້າໝາຍກໍຄື worksheet ນີ້ຈະບັນຈຸໂຕ pie chart ທີ່ເຮົາແຕ້ມຈາກນີ້. ຫຼັງຈາກເຮົາແຕ້ມ pie chart ນີ້ແລ້ວ ເຮົາຈະສົ່ງມັນມາຢູ່ນີ້ເນາະ. ເບິ່ງນຳກັນເລີຍ. ຄລິກໃສ່ຕົວນີ້ແບບນີ້ ແລ້ວກໍກົດ Control ເທິງແປ້ນພິມຄ້າງໄວ້ ເລືອກແບບນີ້. ບໍ່ຕ້ອງໄປລວມ ບໍ່ຕ້ອງໄປກວມຕົວລວມນະເນາະ. ຕົວລວມນີ້ ເອົາຕົວນີ້ໄປແຕ້ມນຳ ມັນຈະບໍ່ຖືກ. ເອົາສະເພາະຕົວນີ້ໄປ ກົດ Insert ແລ້ວກໍມາທີ່ Pie Chart ເຮົາຈະໄດ້ເປັນແບບນີ້. ຕົວນີ້ແມ່ນ ອາດຈະຕັ້ງຊື່ໃສ່ ເຮົາສາມາດລຶບມັນໄດ້ ເຮົາສາມາດລຶບມັນໄດ້ ອາດຈະຕັ້ງຊື່ໃສ່ວ່າ ເປີເຊັນ ຫຼືວ່າອັດຕາສ່ວນຂອງເພດຍິງ ແລະ ເພດຊາຍ ຈະຕັ້ງຊື່ອັດຕາສ່ວນຂອງເພດຍິງ ເພດຍິງ ແລະ ເພດຊາຍ. ຕົວນີ້ເຮົາສາມາດກົດ ຄລິກໃສ່ຮູບຕົວນີ້ ແລ້ວກໍມາທີ່ Add Chart Elements. ມັນຈະແຕກຕ່າງລະຫວ່າງ Microsoft Excel ຢູ່ໃນ Windows ກັບ Microsoft Excel ຢູ່ໃນ MacBook ເນາະ. ແຕ່ວ່າສິ່ງທີ່ມັນເໝືອນກັນກໍຄືຄຳເວົ້າອັນນີ້ເນາະ, ຊື່ອັນນີ້ກໍແມ່ນຄຳເວົ້າອັນດຽວກັນ. ຢູ່ໃນ Windows ມັນເຮັດໄດ້ງ່າຍໆ ກໍຄື ຫຼັງຈາກທີ່ເຮົາຄລິກໃສ່ຮູບແບບນີ້ ມັນຈະມີປຸ່ມຢູ່ຕໍ່ທ້າຍຕົວນີ້, ມີປຸ່ມໜຶ່ງຢູ່ຕໍ່ທ້າຍຕົວນີ້ ແລ້ວກໍເລືອກມາໃສ່ຕົວ Data Label ເທົ່ານີ້ມັນກໍຈະເຫັນແລ້ວເນາະ ສຳລັບຢູ່ໃນ Windows. ສຳລັບຢູ່ໃນ MacBook ແມ່ນໃຫ້ມາແບບນີ້ ແລະ ບໍ່ຢາກໃຫ້ໄປຕິດຢູ່ກັບວ່າ ເອ ຢູ່ຄອມຂ້ອຍ ມັນຄືບໍ່ຄືກັບຢູ່ຄອມເຈົ້າ ມັນຄືແຕກຕ່າງກັນ. ບໍ່ໃຫ້ແບບນັ້ນເນາະ, ໃຫ້ຈື່ສະເພາະແຕ່ຄຳເວົ້າຕົວນີ້ແຫຼະ, ຊື່ຕົວນີ້ແຫຼະ, ຊື່ຕົວນີ້ ແລ້ວກໍໄປຊອກ ແລ້ວມັນຈະເຫັນໂລດ. ຢູ່ໃນແຕ່ລະເວີຊັນ ມັນ ບ່ອນຢູ່ຂອງມັນກໍບໍ່ຄືກັນ, ແຕ່ຄຳເວົ້າຂອງມັນກໍຍັງແມ່ນຄຳເວົ້າອັນດຽວກັນ. ຖ້າເຮົາຈື່ຄຳເວົ້າຕົວນີ້ ແມ່ນເຮົາສາມາດໄປຊອກຫາມັນໄດ້ ເຖິງເວີຊັນໃດກໍຕາມ ມັນກໍຄືກັນ, ຄຳເວົ້າອັນດຽວກັນ. ບ່ອນຢູ່ຈະແຕກຕ່າງກັນ, ແຕ່ຄຳເວົ້າກໍຄຳເວົ້າອັນດຽວກັນ. ຫຼັງຈາກນັ້ນ ເຮົາກໍຄລິກຂວາ ແລ້ວກໍ Move Chart ຄລິກໃສ່. ຕົວນີ້ເຮົາຈະມາເລືອກເອົາໃຫ້ມັນມາຢູ່ທີ່ Pie Chart, Pie Chart ທີ່ເຮົາຫາກໍສ້າງຂຶ້ນມາໃໝ່ນີ້ ແລ້ວກໍຄລິກໂອເຄ. ຢ່າລືມວ່າຕ້ອງຕິກຢູ່ບ່ອນ Object in Pie Chart ເນາະ ແລະ ມັນຈະມາຢູ່ນີ້. ຕົວນີ້ເຮົາສາມາດປ່ຽນໃຫ້ມັນເປັນພາສາລາວ, ປ່ຽນຟອນເປັນຟອນເພັດສະຫຼາດໄດ້. ພາສາລາວຂອງເຮົາສາມາດອ່ານໄດ້ງ່າຍຂຶ້ນ. ແລ້ວກໍເຮົາອາດຈະຫຍັບໃຫ້ມັນໃຫຍ່ຂຶ້ນ ຫຼື ເຮົາອາດຈະປ່ຽນສີຂອງຕົວນີ້ໃຫ້ເປັນສີທີ່ເຮົາອ່ານງ່າຍຂຶ້ນກໍໄດ້. ນີ້ ແບບນີ້ເນາະ. ບາດນີ້ຕໍ່ມາ ລະດັບການສຶກສາ. ຖ້າຫາກວ່າເຈົ້າຍັງບໍ່ທັນຄິດໄລ່ເປີເຊັນ, ແຕ່ວ່າເຈົ້າມາຄລິກໃສ່ຕົວນີ້ກ່ອນ, ກໍຢ່າຟ້າວຕົກໃຈ, ເພາະເຮົາສາມາດສະແດງເປັນເປີເຊັນຈາກຕົວນີ້ໄດ້ເຊັ່ນກັນ. ຄລິກໃສ່ກ່ອນໂລດ, ແລ້ວກໍຕົວນີ້ກໍໃສ່ເປັນລະດັບການສຶກສາ ຕົວນີ້ນະ. ເຮົາສາມາດປ່ຽນຟອນຈາກນີ້ກ່ອນກໍໄດ້, ກ່ອນທີ່ເຮົາຈະໄປພິມເພັດສະຫຼາດ. ແລ້ວກໍລຶບມັນ. ຕົວນີ້ແມ່ນລະດັບການສຶກສາ, ລະດັບການສຶກສາ. ບາດນີ້ມາທີ່ Pie Chart, ມາທີ່ຄລິກໃສ່ຮູບ ແລ້ວກໍມາທີ່ Chart Design ນີ້, ມັນຈະມີ Add Chart Element ແລ້ວກໍມາທີ່ More Option, More Data Label Option. ຢູ່ໃນນີ້ໃຫ້ມາຕິກໃສ່ Percentage. ຈະເຫັນວ່າຢູ່ໃນນີ້ມັນຈະສະແດງໃຫ້ເຫັນທັງຄວາມຖີ່ ແລ້ວກໍເປີເຊັນ. ສະນັ້ນເຮົາບໍ່ຢາກໄດ້ຄວາມຖີ່, ເຮົາຢາກໄດ້ສະເພາະແຕ່ເປີເຊັນ, ເຮົາກໍຕິກເອົາ value ມັນອອກ ກໍເຫຼືອແຕ່ເປີເຊັນ. ຈາກນັ້ນ ຖ້າຫາກວ່າເຮົາຕ້ອງການໃຫ້ມັນມີໂຕຈຳນວນທົດສະນິຍົມພ້ອມ ຄືກັນກັບຢູ່ນີ້ເນາະ, ເຮົາກໍສາມາດເຮັດໄດ້ດ້ວຍການປິບໂຕນີ້ລົງມາເນາະ, ຢູ່ບ່ອນນີ້ນະ, ບ່ອນ label option ເນາະ, label option ແລ້ວເລືອກເອົາທີ່ number ເລືອກເອົາທີ່ number ແລ້ວມາທີ່ປ່ຽນບ່ອນ categories ນີ້ນະ, number ແລ້ວກໍມັນຈະມີ category ເລືອກເອົາ percentage ແລ້ວຢູ່ໃນນີ້ເຮົາຈະເຫັນຢູ່ໃນນີ້ເປັນ decimal places ຈະເປັນສອງຕຳແໜ່ງ ແລະ ເຮົາຈະເຫັນສອງຕຳແໜ່ງ ມັນຄືກັນບໍ່? 44.19 55.81 ອັນດຽວກັນເລີຍເນາະ. ບັດນີ້ເຮົາກໍຄລິກຂວາໃສ່ ແລ້ວກໍ move chart ຕົວນີ້ເຮົາກໍເລືອກເອົາທີ່ pie chart ເຊັ່ນກັນ ແລ້ວກໍຄລິກໂອເຄ ມັນຈະມາ. ຕົວນີ້ຈະເປັນຂອງລະດັບການສຶກສາ. ບັດນີ້ກັບຄືນມາແຕ້ມອີກຕົວໃໝ່. ຕົວນີ້ເຮົາເລືອກແບບຊີ້ ແລ້ວກໍກົດ Control ເທິງແປ້ນພິມ ແລ້ວກໍເລືອກເອົາຕົວນີ້ເນາະ ແລ້ວກໍມາເຊັ່ນເຄີຍ ມາຫາຕົວນີ້ ກໍປ່ຽນຕົວນີ້ໃຫ້ມັນເປັນຟອນເພັດສະຫຼາດ. ຕົວນີ້ເຮົາກໍປ່ຽນໃຫ້ເປັນພາກຮຽນ. ພາກຮຽນ. ຕົວນີ້ເຮົາມາເລືອກທີ່ຮູບຕົວນີ້ ແລ້ວກໍມີ Chart Design ມາທີ່ Add Element ແລ້ວກໍເລືອກເອົາວ່າເຮົາຢາກໃຫ້ມັນຢູ່ໃສ Inside Center ອີ່ຫຍັງຕ່າງໆ ເລືອກໄດ້ຕາມໃຈ. ຖ້າຫາກວ່າເຮົາຢາກໄດ້ໃຫ້ມັນເປັນຕົວໜັງສືສີຂາວ ເພື່ອຈະໄດ້ອ່ານງ່າຍຂຶ້ນ ກໍມາ Home ແລ້ວກໍປ່ຽນໃສ່ເນາະ. ອັນນີ້ຍ້າຍມັນໄປ Move Chart to Pie Chart ເຮົາກໍຈະໄດ້ເປັນຮູບຕໍ່ມາແບບນີ້. ເດ້ ເປັນພາກຮຽນ ແລະ ອີກຕົວໜຶ່ງ ຍັງອີກເທັກນິກໜຶ່ງທີ່ຢາກບອກນີ້ກໍຄື ຖ້າຫາກວ່າຕົວນີ້ເຮົາເລືອກເອົາແບບນີ້ ສຳລັບສາຂາວິຊາຮຽນເນາະ ແລະ ເຮົາລືມໄປຄລິກໃສ່ນີ້ ເຮົາກໍເລີຍມາໃສ່ແບບນີ້ຄືເກົ່າ. ຢູ່ໃນນີ້ເຮົາຈະເຫັນເປັນໜຶ່ງ ສອງ ສາມ ຈະບໍ່ແມ່ນການທະນາຄານ ການເງິນ ການບັນຊີ. ສະນັ້ນ ໃນກໍລະນີແບບນີ້ກໍຢ່າຟ້າວຕົກໃຈ ແລະ ກໍຢ່າຟ້າວລຶບຮູບຕົວນີ້. ໃຫ້ເຮົາມາເລືອກທີ່ຕິກໃສ່ຮູບຄືເກົ່ານີ້ເນາະ ແລະ ຢູ່ໃນ Chart Design ມັນຈະມີ Select Data ຄລິກໃສ່ Select Data ແລະ ຕົວອື່ນເຮົາບໍ່ຕ້ອງໄປເບິ່ງມັນເລີຍ. ເຮົາມາເບິ່ງຕົວນີ້ຢ່າງດຽວ Horizontal Categories Axis Label ເນາະ ແລ້ວກໍມາຄລິກໃສ່ນີ້ ແບບນີ້ ແລ້ວກໍຄລິກໂອເຄ. ເດ້ ມັນຈະມາ ການທະນາຄານຈະເປັນສີຟ້າ, ການເງິນສີແດງ, ການບັນຊີກໍເປັນສີຂຽວອ່ອນໆແບບຊີ້. ຄລິກຂວາ Move Chart ຕົວນີ້ກໍເລືອກເອົາ Pie Chart. ປ່ຽນຟອນ ແຕ່ລະອັນນີ້ ແຕ່ລະຂັ້ນຕອນນີ້ ເຮົາຈະເຮັດຂັ້ນຕອນໃດກໍໄດ້ ຂໍໃຫ້ມັນເຮັດໄດ້ກໍພໍເນາະ. ບໍ່ແມ່ນວ່າ ເຮົາຕ້ອງເຮັດ ຕົວນີ້ກ່ອນ ແລ້ວຈຶ່ງໄປຕົວນີ້ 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 ມັນຈຶ່ງຖືກ ມັນບໍ່ແມ່ນນະ. ເຮົາສາມາດເຮັດແນວໃດກໍໄດ້ ຂໍໃຫ້ມັນວ່ອງໄວ ແລ້ວກໍມັນຖືກຕ້ອງກໍພໍເນາະ. ອັນນີ້ເຮົາກໍມາຂຽນໃສ່ສາຂາວິຊາຮຽນ. ຕົວນີ້ເຮົາກໍມາໃສ່ເປີເຊັນໃສ່ມັນ ໃສ່ data label ໃຫ້ມັນ ຫຼືເຮົາຊິໃສ່ center ແລ້ວກໍປ່ຽນຟອນ ຄລິກໃສ່ຕົວນີ້ກ່ອນ ແລ້ວມາປ່ຽນຟອນໃສ່ມັນເດ້ ເຮົາກໍໄດ້ແລ້ວ. ຈາກນັ້ນເຊບໄປ ເກັບຕົວນີ້ໄວ້ ມາສ້າງ worksheet ໃໝ່. Worksheet ຕົວນີ້ເຮົາຈະສ້າງເປັນ bar chart bar chart. ກັບຄືນມາທີ່ຂໍ້ມູນຂອງເຮົາຄືເກົ່າ. ຈາກນີ້ຄືທີ່ໄດ້ເວົ້າໄປເມື່ອກີ້ເນາະ, ສຳລັບຮູບ bar chart ເຮົາຈະໃຊ້ກັບຂໍ້ມູນທີ່ມີສອງ ຫຼື ຫຼາຍປະເພດທີ່ຈະເອົາມາສົມທຽບໃສ່ກັນ. ງ່າຍໆກໍຄືລະດັບການສຶກສາ, ເຮົາມີລະດັບການສຶກສາເປັນປະເພດໜຶ່ງ ແລ້ວກໍມີເພດເປັນປະເພດສອງ. ໃນລະດັບການສຶກສາມັນກໍມີຢູ່ສອງຢ່າງ ຄືຊັ້ນສູງປະລິນຍາຕີ, ໃນເພດກໍມີເພດຊາຍເພດຍິງ. ສະນັ້ນເຮົາຈະເອົາສອງອັນນີ້ມາແຕ້ມຮູບໃສ່ກັນ. ແຕ່ທີ່ສັງເກດກໍຄືເຮົາຈະໃຊ້ຕົວໃດລະໄປແຕ້ມລະຫວ່າງຄວາມຖີ່ຕົວນີ້ ຫຼືວ່າຈຳນວນຕົວນີ້ກັບເປີເຊັນ, ເຮົາຈະໃຊ້ຕົວໃດໄປແຕ້ມ ມັນຈຶ່ງຈະເໝາະສົມເນາະ. ກໍຄືກັນກັບຕົວທີ່ເວົ້າໄປເມື່ອກີ້, ເຮົາຈະໃຊ້ເປີເຊັນນີ້ໄປແຕ້ມ ມັນຈະເໝາະສົມກວ່າເນາະ. ຫຼັງຈາກນັ້ນເຮົາກໍມາທາສີກວມແບບນີ້, ແຕ່ຢ່າໄປກວມກັບຕົວລວມ ເພາະມັນບໍ່ມີຄວາມໝາຍຫຍັງ ຖ້າຫາກວ່າເຮົາໄປກວມໃສ່ຕົວລວມແບບນີ້. ເຮົາກໍຄລິກໃສ່ຕົວນີ້ Insert ແລ້ວກໍມາທີ່ Column Cluster Column ເຮົາຈະໄດ້ຕາຕະລາງອອກມາແບບນີ້ ແລ້ວກໍເຮົາປ່ຽນຟອນເປັນເພັດສະຫຼາດ. ຕົວນີ້ Chart Title ເຮົາກໍມາປ່ຽນໃຫ້ເປັນລະດັບການສຶກສາແບ່ງຕາມເພດ, ເປີເຊັນ ຫຼືວ່າອັດຕາສ່ວນ ເຮົາຈະຂຽນເປັນອັດຕາສ່ວນລະດັບການສຶກສາແບ່ງຕາມເພດເນາະ. ແລ້ວຕົວນີ້ເຮົາຈະມາທີ່ Chart Design ແລ້ວກໍມາທີ່ Data Label ຄືເກົ່າເນາະ. ໂຕ Pie Chart ກໍ Data Label, ໂຕ Bar Chart ກໍ Data Label ເນາະ. ຄລິກໃສ່, ຢາກໃຫ້ມັນເປັນສີຂາວ ກໍຄລິກໃສ່ໂຕນີ້ໃຫ້ເປັນແບບນີ້ກ່ອນ ແລ້ວກໍມາປ່ຽນເປັນສີຂາວໃສ່. ຕົວຕໍ່ມາກໍຄືກັນ, ຄລິກໃສ່ເດ້ ມັນກໍໄດ້ອອກມາ. ແຕ່ທີ່ສັງເກດອີກຢ່າງໜຶ່ງກໍຄື ຕົວນີ້ມັນຈະບໍ່ແມ່ນເປີເຊັນກັບຕົວນີ້, ຕົວນີ້ຈະເປັນ 0.0 ຈະບໍ່ແມ່ນເປີເຊັນ. ແລ້ວຈະເຮັດແນວໃດລະໃຫ້ມັນເປັນເປີເຊັນ? ກໍມາຄລິກໃສ່ຕົວນີ້ໃຫ້ເປັນຮູບສີ່ຫຼ່ຽມກອບແບບຊີ້ກ່ອນ. ຈາກນັ້ນເຮົາຈະເຫັນຢູ່ນີ້ເດ້ເນາະ, ຮູບບ່ອນນີ້ ບ່ອນ Axis Option ຈະເຫັນຕົວນີ້ ແລະ ຢູ່ໃນນີ້ມັນຈະມີ Number ເນາະ, Number ແລ້ວກໍມາຄລິກໃສ່ Percentage ມັນຈະອອກເປັນ Percentage ໃຫ້ແບບນີ້. ແຕ່ທີ່ອີກຢ່າງໜຶ່ງກໍຄືມັນຈະມີຈຳນວນທົດສະນິຍົມສອງຫຼັກ. ຢູ່ໃນນີ້ເຮົາບໍ່ຈຳເປັນຕ້ອງໃຫ້ມີຈຳນວນທົດສະນິຍົມ ເພາະວ່າຢູ່ໃນນີ້ເຮົາກໍຈະເຫັນແລ້ວວ່າ 5 10 15 20 25. ສະນັ້ນເຮົາຈະປິດມັນໃຫ້ເປັນສູນເລີຍ. ເຮົາມາທີ່ Decimal Places ແລ້ວກໍມາທີ່ Format Code ຈະປ່ຽນເປັນສູນ ເຮົາກໍຄລິກ add ໄປ ເຮົາຈະໄດ້ເປັນເປີເຊັນ ເປັນຈຳນວນຖ້ວນເນາະ. ເຮົາຈະເຫັນໂລດວ່າເພດຊາຍຮຽນຊັ້ນສູງຢູ່ 18% ແລະ ປະລິນຍາຕີ 25%, ສ່ວນເພດຍິງນັ້ນຮຽນຊັ້ນສູງ 26% ແລະ ປະລິນຍາຕີຢູ່ 30% ເນາະ. ເຮົາຈະເຫັນ ຈາກນັ້ນເຮົາກໍຄລິກຂວາ ແລ້ວກໍ move chart. ຈາກນີ້ເຮົາກໍເລືອກໃຫ້ເປັນ bar chart ຢູ່ນີ້ ແລ້ວກໍຄລິກໂອເຄ ມັນກໍຈະຫຍັບມາຫາຮູບຕົວນີ້. ຈາກຕົວນີ້ ຖ້າຫາກວ່າເຮົາຢາກໃຫ້ມັນໃກ້ຊິດກັນລະຫວ່າງສອງອັນນີ້ ຢູ່ໃກ້ໆກັນ ເຮົາຄລິກໃສ່ຮູບຕົວນີ້ ຈາກຕົວນີ້ນີ້ Series Option ມັນຈະເຫັນຕົວນີ້ເນາະ ເຮົາສາມາດຫຍັບມັນເຂົ້າຫາກັນໄດ້ ລອງຫຍັບເບິ່ງເນາະ. ມັນຈະໃຫຍ່ຂຶ້ນ ໃຫຍ່ຂຶ້ນ ຈະໃຫຍ່ຂຶ້ນ ໃຫຍ່ຂຶ້ນ. ຖ້າຫາກວ່າຕົວນີ້ເຮົາໃຫ້ມັນເປັນສູນ ເຮົາກໍຈະໄດ້ເປັນຮູບທີ່ວ່າມັນຕິດກັນແບບນີ້ເນາະ. ຕໍ່ມາ ພາກຮຽນຄືກັນ ເຮັດຄືກັນ. ປ່ຽນຟອນເປັນເພັດສະຫຼາດ. ຕົວນີ້ກໍຕັ້ງຊື່ເປັນພາກຮຽນ. ອັດຕາສ່ວນພາກຮຽນແບ່ງຕາມເພດ. ຕົວນີ້ເຮົາກໍເລືອກມາທີ່ number ຕົວນີ້ກໍ percentage ຕົວນີ້ເຮົາກໍປ່ຽນເປັນສູນ. ເຮົາຈະມາທີ່ chart option ແລ້ວກໍ label ເນາະ. ຈາກນັ້ນເຮົາກໍຄລິກໃສ່ຕົວນັ້ນ ແລ້ວກໍມາປ່ຽນເປັນຕົວອັກສອນສີຂາວ. ຊິປ່ຽນແນວໃດກໍໄດ້. ຈາກຕົວນີ້ເຮົາເຫັນໂລດວ່າ ເພດ ຜູ້ຊາຍເນາະ ກັບຜູ້ຍິງທີ່ຮຽນພາກຄ່ຳນັ້ນ ມີເປີເຊັນເກືອບເທົ່າໆກັນ 10% ຄືກັນເນາະ ທີ່ຮຽນພາກປົກກະຕິ ພາກຄ່ຳ ແລະ ພາກຄ່ຳ. ສ່ວນຜູ້ຍິງນັ້ນຈະຮຽນພາກປົກກະຕິຫຼາຍກວ່າຜູ້ຊາຍ. ເຮົາຄລິກຂວາ ແລ້ວກໍ move chart ໄປທີ່ bar chart. ໂອເຄ ໄດ້ມາ. ເດ ໄດ້ມາແບບນີ້ ແລ້ວກໍຢາກປ່ຽນກໍປ່ຽນໄປເນາະ. ອັນນີ້ໃຫ້ມັນເປັນສູນ ເດ ຢາກໃຫ້ມັນໃຫຍ່ຂຶ້ນກໍໄດ້ ປັບໄປຕາມຄວາມເໝາະສົມ ຕາມຄວາມມັກຂອງຕົວເອງເນາະ. ຕາມຄວາມເໝາະສົມຂອງຕົວເອງ ວ່າເຮົາມັກແບບໃດກໍປັບໄປ. ຕໍ່ມາກໍເຊັ່ນກັນ ສາຂາວິຊາຮຽນ. ມີຍິງກັບຊາຍ. ເຮົາມາປ່ຽນເປັນເພັດສະຫຼາດ ຕົວນີ້ ປ່ຽນຕົວນີ້ກ່ອນ. ອັດຕາສ່ວນຂອງສາຂາວິຊາຮຽນ ແບ່ງຕາມເພດ. ຕົວນີ້ເຮົາຄລິກໃສ່ບ່ອນນີ້ຄືເກົ່າ ແລ້ວມາບ່ອນເກົ່າຄືເກົ່າເນາະ ເຮັດຄືເກົ່າຫັ້ນແຫຼະ ເປີເຊັນ. ຕົວນີ້ກໍເລືອກໃຫ້ເປັນ 0 ເດ້ ໄດ້ແລ້ວ. ຈາກນັ້ນກໍຍັງ Data Label ເດ້ ມາທີ່ Chart Design ເລືອກເອົາໂລດວ່າຈະໃຫ້ມັນຢູ່ໃສ. ຄືທີ່ໄດ້ເວົ້າໄປຕອນສ້າງ Pie Chart ຖ້າຢູ່ໃນ Windows ຫຼັງຈາກເຮົາຄລິກໃສ່ນີ້ ໃສ່ຮູບປຶບ ມັນຈະມີປຸ່ມຢູ່ຂ້າງໆຕົວນີ້ ແລ້ວຄລິກໃສ່ປຸ່ມຕົວນັ້ນ ແລ້ວມັນຈະມີຄຳວ່າ Data Label ແລ້ວກໍເລືອກໃສ່ໂລດເນາະ. ບໍ່ຕ້ອງໄປຕົກໃຈວ່າ ເອ ເປັນຫຍັງເຮົາຢູ່ໃນຄອມເຮົາບໍ່ຄືຄອມເຈົ້າເນາະ ມັນຄືແຕກຕ່າງກັນແທ້. ຄຳສັ່ງອັນດຽວກັນ ແລ້ວກໍໄດ້ເນາະ. ຄລິກຂວາ Move Chart Bar Chart ມັນມາແລ້ວ. ລອງປັບເບິ່ງ ຖ້າຫາກວ່າເຮົາຕ້ອງການປັບໃຫ້ມັນຫຍັບເຂົ້າໃກ້ຫາກັນ ແລະ ຕົວນີ້ມັນເທົ່າກັບ 100% ເດ້ ເຮົາກໍຈະໄດ້ ເຮົາສາມາດເພີ່ມຕົວນີ້ໄດ້ຄືກັນນະເນາະ. ເພີ່ມຟອນຕົວນີ້ຂຶ້ນມາໃຫ້ມັນໃຫຍ່ຂຶ້ນ 14 ນີ້ເຮົາກໍເພີ່ມເປັນ 14 ໄດ້ຄືກັນ. ປັບຕາມເຮົາມັກ. ຖ້າຫາກວ່າຕົວເລກຕົວນີ້ເຮົາຢາກໃຫ້ມັນເປັນຟອນຢ່າງອື່ນ ກໍປ່ຽນໃຫ້ມັນເປັນຟອນຕົວອື່ນໄປ. ນີ້ ຫຼື ຕົວນີ້ ຖ້າຫາກວ່າຟອນທັງໝົດຢູ່ນີ້ມັນນ້ອຍເກີນໄປ ປ່ຽນຟອນຂຶ້ນ ໃຫ້ມັນເບິ່ງງ່າຍຂຶ້ນ. ເນາະ ເຮົາສາມາດປັບປ່ຽນໄດ້ຕາມເຮົາມັກ. ຫຼັງຈາກທີ່ເຮົາໄດ້ຮູບມາແບບນີ້ແລ້ວ ລອງມາສັງເກດເບິ່ງວ່າ ຮູບທີ່ໄດ້ມານີ້ມັນຕົງຕາມເປົ້າໝາຍຂອງເຮົາຫຼືບໍ່? ເຊິ່ງເຮົາຈະເຫັນຈາກນີ້ເນາະ ສີຟ້າຕົວນີ້ຈະເປັນຊັ້ນສູງ ແລະ ສີແດງຈະເປັນປະລິນຍາຕີ, ເຊິ່ງຕົວນີ້ຈະເປັນເພດຊາຍ ເພດຍິງ. ສິ່ງທີ່ເຮົາຢາກໄດ້ ມັນຢາກໄດ້ແບບນີ້ບໍ່ ຫຼືວ່າເຮົາຢາກໄດ້ແບບວ່າໃຫ້ຊັ້ນສູງແຍກຕາມເພດເນາະ ແລ້ວກໍປະລິນຍາຕີແຍກຕາມເພດ, ບໍ່ແມ່ນເອົາເພດມາແຍກຕາມລະດັບການສຶກສາ ແມ່ນບໍ່? ຫົວຂໍ້ຂອງເຮົາແມ່ນອັດຕາສ່ວນລະດັບການສຶກສາແບ່ງຕາມເພດ. ສະນັ້ນເຮົາຕ້ອງເອົາລະດັບການສຶກສານີ້ແຍກຕາມເພດ ຄືຊັ້ນສູງ ແລ້ວກໍຕົວນີ້ຕ້ອງເປັນຊັ້ນສູງ ແລ້ວກໍສີຟ້າໃຫ້ເປັນເພດຊາຍ ສີແດງໃຫ້ເປັນເພດຍິງ. ມັນຄວນຈະເປັນແບບນີ້ ມັນຈຶ່ງຈະຕົງກັບຫົວຂໍ້ຂອງເຮົາເນາະ. ໃນເມື່ອເປັນແບບນັ້ນ ແລ້ວຈະເຮັດແນວໃດລະ? ຮູບເຮົາໄດ້ມາແບບນີ້ແລ້ວ ເຮົາຈະໄປປ່ຽນຕາລາງຂໍ້ມູນຂອງເຮົາຢູ່ພີ້ບໍ່? ຫຼືເຮົາຈະເຮັດແນວໃດໃຫ້ໄດ້ມັນແຍກຕາມເພດຊາຍ ເພດຍິງ, ລະດັບການສຶກສາແຍກຕາມຊາຍ ແຍກຕາມຍິງ ແລ້ວກະປະລິນຍາຕີກໍຕາມຊາຍຕາມຍິງ ຈະເຮັດແນວໃດ? ວິທີງ່າຍໆຂອງມັນກໍຄື ມາທີ່ Chart Design ຄືເກົ່າ ເດໆ ປຸ່ມນີ້ Switch Row or Column ຄລິກໃສ່ໂລດ ເດ ກໍໄດ້ແລ້ວເດ. ສັດສ່ວນນີ້ ເພດຊາຍ ເພດຍິງ, ປະລິນຍາຕີ ເພດຊາຍ ເພດຍິງເນາະ. ອັນນີ້ມັນຈຶ່ງຕົງກັບຫົວຂໍ້ຂອງເຮົາ ອັດຕາສ່ວນລະດັບການສຶກສາແບ່ງຕາມເພດເນາະ. ຕົວນີ້ກໍເຊັ່ນກັນ ອັດຕາສ່ວນພາກຮຽນແບ່ງຕາມເພດ. ຢູ່ໃນນີ້ເຮົາຄວນຈະເປັນພາກປົກກະຕິ ແລ້ວກະເພດຊາຍເພດຍິງ, ພາກຂ້າມເພດຊາຍເພດຍິງ, ມັນຄວນຈະເປັນແບບນັ້ນເນາະ. ສະນັ້ນເຮົາກໍມາຄລິກໃສ່ປຸ່ມນີ້ຄືເກົ່າເດ້, ຄລິກໃສ່ຮູບ ແລ້ວກໍຄລິກໃສ່ປຸ່ມນີ້ເດ້, ພາກປົກກະຕິ ເພດຍິງສູງກວ່າເພດຊາຍ, ພາກຂ້າມເພດຊາຍກັບເພດຍິງເກືອບໆເທົ່າກັນ, ເພດຊາຍສູງກວ່າເພດຍິງໜ້ອຍດຽວໜຶ່ງເນາະ. ມາເບິ່ງອັດຕາສ່ວນສາຂາວິຊາຮຽນ, ໂຕນີ້ມັນຖືກແລ້ວເນາະ, ເພດຊາຍ, ການທະນາຄານແບ່ງຕາມເພດ, ການເງິນແບ່ງຕາມເພດ, ການບັນຊີກໍແບ່ງຕາມເພດ. ດຽວນີ້ເຮົາຮູ້ແລ້ວວ່າ ໂອ້ ການທະນາຄານນີ້ ຜູ້ຍິງຮຽນການທະນາຄານຫຼາຍກວ່າຜູ້ຊາຍ. ອໍ ບໍ່ແມ່ນ ຜູ້ຊາຍຮຽນການທະນາຄານຫຼາຍກວ່າຜູ້ຍິງ, ແຕ່ສຳລັບການເງິນນັ້ນ ຜູ້ຍິງຈະຮຽນການເງິນຫຼາຍກວ່າຜູ້ຊາຍ. ການບັນຊີກໍເຊັ່ນກັນ, ຜູ້ຍິງຈະຮຽນການບັນຊີສູງກວ່າຜູ້ຊາຍເນາະ. ມັນຄວນຈະເປັນແບບນີ້, ມັນຈຶ່ງສາມາດເບິ່ງໄດ້ງ່າຍ. ແລະ ນີ້ຄືວິທີການສ້າງຊາດ, ບາຊາດ ແລ້ວກໍພາຍຊາດໃນ Excel. ເຮົາຈະເລືອກໃຊ້ຕົວໃດດີ? ກໍເທົ່າທີ່ໄດ້ເວົ້າມານີ້ ຈະສະຫຼຸບໄດ້ງ່າຍໆກໍຄື ພາຍຊາດ ມັນຈະໃຊ້ໄດ້ກໍຕໍ່ເມື່ອຂໍ້ມູນຂອງເຮົານັ້ນ ຫຼັງຈາກເຮົາບວກແຕ່ລະປ່ຽງເຂົ້າໃສ່ກັນ, ເອົາປ່ຽງນີ້ບວກກັບປ່ຽງນີ້ໃສ່ກັນ, ມັນຕ້ອງເທົ່າກັບ 100 ເຮົາຈຶ່ງສາມາດມາແຕ້ມໃສ່ພາຍຊາດໄດ້. ແລະ ອີກອັນໜຶ່ງ ໃນການແຕ້ມຮູບພາຍຊາດ ມັນຕ້ອງບໍ່ມີຫຼາຍປ່ຽງເກີນໄປ. ຖ້າຫາກວ່າມັນມີຫຼາຍປ່ຽງເກີນໄປ ຈະເຮັດໃຫ້ການສັງເກດຂອງເຮົາ ມັນສັງເກດໄດ້ຍາກ. ສົມມຸດວ່າມັນມີ 10 ປ່ຽງ ແລະ ແຕ່ລະປ່ຽງມີບາງປ່ຽງນ້ອຍໆແບບຊີ້ ເຮົາຮອດບໍ່ຮູ້ເລີຍວ່າຢູ່ໃນຫັ້ນມີຈັກປ່ຽງຢູ່ນຳກັນຢູ່ຫັ້ນ. ກໍຫຼັງຈາກເຮົາແຕ້ມມາກໍບໍ່ມີຄວາມໝາຍຫຍັງ ເພາະວ່າເຮົາເບິ່ງບໍ່ເຫັນ, ເຮົາສັງເກດບໍ່ເຫັນ ກໍບໍ່ມີຄວາມໝາຍຫຍັງ. ສະນັ້ນ ການທີ່ເຮົາຈະແຕ້ມພາຍຊາດບໍ່ຕ້ອງມີຫຼາຍປ່ຽງເນາະ, ບໍ່ຕ້ອງມີຫຼາຍແຜ່ນແບບຊີ້ນະ. ແລ້ວກໍຜົນບວກຂອງມັນ ຂອງແຕ່ລະແຜ່ນ ແລະ ແຕ່ລະປ່ຽງຕົວນີ້ ມັນຕ້ອງເທົ່າກັບ 100. ແລະ ບາຊາດເດ? ບາຊາດແມ່ນຕ້ອງການປຽບທຽບຄ່າແຕ່ລະຄ່າຕົວນີ້ເນາະ ຂອງຫຼາຍປະເພດເນາະ ສອງສາມປະເພດ ຂໍ້ມູນສອງສາມປະເພດຂຶ້ນໄປ. ຄືຕົວນີ້ເຮົາຈະມີຢູ່ເພດຊາຍ ເພດຍິງເນາະ ແລ້ວກໍການຮຽນຊັ້ນສູງ ປະລິນຍາຕີເນາະ ເຮົາເອົາມາປຽບທຽບໃສ່ກັນ. ອັນນີ້ແມ່ນຮູບ ການແຕ້ມຮູບ. ຖ້າເຈົ້າຄິດວ່າວິດີໂອທີ່ໄດ້ເວົ້າມານີ້ມີປະໂຫຍດ ແລ້ວກໍສາມາດຊ່ວຍໃຫ້ເຈົ້າສາມາດເພີ່ມທັກສະໃນການແຕ້ມຮູບຊາດໄດ້ຫຼາຍຂຶ້ນ ກໍກົດໄລ ແລ້ວກໍກົດແຊແດ່ເນາະ ແລ້ວກໍກົດຕິດຕາມຢູ່ໃນ Facebook ບໍ ຫຼືວ່າກົດ Subscribe ຢູ່ໃນ YouTube ເພື່ອຈະໄດ້ຮັບວິດີໂອໃໝ່ໆໄດ້ວ່ອງໄວຂຶ້ນ. ສຳລັບຄລິບນີ້ກໍຂໍຈົບລົງໄວ້ພຽງເທົ່ານີ້ເນາະ. ກໍຂໍຂອບໃຈທີ່ຕິດຕາມຮັບຊົມ.